EP ນີ້ຈະມີເນື້ອຫາກ່ຽວກັບປັດໄຈທີ່ເຮັດໃຫ້ລາຄາມີການເໜັງຕີງ. ກ່ອນທີ່ເຮົາຈະໄປຮູ້ຈັກກັບການວິເຄາະເພື່ອເຂົ້າທຳການຊື້ຂາຍ. ຕໍ່ມາກໍຄືປັດໄຈທີ່ເຮັດໃຫ້ລາຄາມີການເໜັງຕີງ. ເຊິ່ງແນ່ນອນເນາະ ກ່ອນທີ່ລາຄາຈະມີການເໜັງຕີງ ມັນກໍຕ້ອງມີປັດໄຈ ແລະ ເຫດຜົນຂອງມັນ. ເຊິ່ງເຫດຜົນຫຼັກໆກໍຈະມີຢູ່ສີ່ຫົວຂໍ້ ກໍຄື ໜຶ່ງ ການທຳການຊື້ຂາຍທີ່ເຮັດໃຫ້ເກີດໂວລຸ່ມຈາກຜູ້ຊື້ ແລະ ຜູ້ຂາຍ ເຊັ່ນ ສະຖາບັນທະນາຄານຕ່າງໆ, ນັກລົງທຶນລາຍໃຫຍ່ທີ່ເປັນເຈົ້າຕະຫຼາດ. ສອງ ສະພາບແວດລ້ອມຂອງເສດຖະກິດ, ເຊິ່ງສະພາບແວດລ້ອມຂອງເສດຖະກິດນັ້ນຈະມີຜົນສະທ້ອນ, ມີຜົນກະທົບຕໍ່ຄ່າເງິນແຕ່ລະຄ່າເງິນແຕກຕ່າງກັນໄປ, ເນື່ອງຈາກວ່າເສດຖະກິດດີກໍຈະເຮັດໃຫ້ຄ່າເງິນຂອງປະເທດນັ້ນແຂງຄ່າ ແລະ ເສດຖະກິດທີ່ບໍ່ດີກໍເຮັດໃຫ້ຄ່າເງິນຂອງປະເທດນັ້ນອ່ອນຄ່າລົງ. ຕໍ່ມາກໍຄືສົງຄາມ. ສົງຄາມນັ້ນກໍຈະມີຜົນກະທົບຫຼາຍຕໍ່ເລື່ອງຂອງອັດຕາຂອງເງິນ, ເນື່ອງຈາກວ່າສົງຄາມຈະສົ່ງຜົນກະທົບເຮັດໃຫ້ເກີດເງິນເຟີ້, ເຊິ່ງເຮັດໃຫ້ມູນລະຄ່າທອງຄຳນັ້ນຈະມີມູນລະຄ່າສູງຂຶ້ນ ແລະ ອັດຕາ ຫຼືວ່າຄ່າເງິນຂອງແຕ່ລະປະເທດນັ້ນຈະມີການອ່ອນໂຕລົງນັ້ນເອງ. ເຊິ່ງສົງຄາມນີ້ຄ່ອນຂ້າງຈະຮຸນແຮງຫຼາຍທີ່ສຸດ ຢູ່ໃນປັດໄຈຕ່າງໆທີ່ເຮັດໃຫ້ລາຄາເໜັງຕີງ. ແລະ ສີ່ ກໍຄືຂ່າວທີ່ມີຜົນກະທົບຮຸນແຮງຕໍ່ເສດຖະກິດ, ກໍຈະມີຫຼາຍໆຂ່າວ ຈະເປັນຂ່າວທີ່ປະກາດຜົນຕົວເລກທາງເສດຖະກິດ, ການປັບອັດຕາດອກເບ້ຍ, ເຊິ່ງອາດຈະຢູ່ໃນຫົວຂໍ້ຕໍ່ໆໄປຈະຍົກມາໃຫ້ເບິ່ງວ່າມີຂ່າວໃດແດ່ ແລະ ເປັນຂ່າວປະເພດໃດ. ເຊິ່ງປັດໄຈທີ່ເຮັດໃຫ້ລາຄາເໜັງຕີງກໍຈະມີຫຼັກໆຢູ່ປະມານນີ້. ຕໍ່ມາກໍຄືປັດໄຈທີ່ຊ່ວຍວິເຄາະໃນການລົງທຶນ. ເຊິ່ງປັດໄຈທີ່ຊ່ວຍວິເຄາະນັ້ນຈະເປັນໂຕຊ່ວຍໃຫ້ເຮົາວິເຄາະເພື່ອເຂົ້າທຳການຊື້ຂາຍ ຫຼື ວິເຄາະທິດທາງນັ້ນເອງ. ເຊິ່ງຈະມີຢູ່ສອງປັດໄຈຫຼັກໆ ກໍຄືປັດໄຈພື້ນຖານ ຫຼືວ່າ Fundamental Analysis ເປັນການວິເຄາະທາງປັດໄຈພື້ນຖານ. ປັດໄຈທາງເທັກນິກ ຫຼືວ່າ Technical Analysis ເປັນການວິເຄາະທາງປັດໄຈທາງເທັກນິກ. ເຊິ່ງແຕ່ລະຫົວຂໍ້ນັ້ນກໍຈະມີຄວາມໝາຍ ນັ້ນກໍຄື ປັດໄຈພື້ນຖານເປັນການວິເຄາະຈາກປັດໄຈພື້ນຖານຕ່າງໆ ເຊັ່ນ ຂ່າວສານທາງເສດຖະກິດ, ສະພາບແວດລ້ອມຂອງເສດຖະກິດ, ສະພາບແວດລ້ອມຕ່າງໆຂອງໂລກນີ້ເນາະ ແລະ ຜົນກະທົບຈາກສົງຄາມ. ເຊິ່ງການວິເຄາະທາງປັດໄຈພື້ນຖານນັ້ນກໍຕ້ອງອາໄສເລື່ອງຂອງຈິດຕະສາດເນາະ ແລ້ວກະເປັນການອ່ານເກມ, ອ່ານຂ່າວ ຫຼືວ່າອ່ານເສດຖະກິດວ່າຈະມີແນວໂນ້ມເປັນໃນທິດທາງໃດ ເພື່ອທີ່ຈະເຂົ້າທຳການຊື້ຂາຍເຮັດໃຫ້ມີໂອກາດທີ່ຈະຊະນະນັ້ນຄ່ອນຂ້າງສູງ. ເຊິ່ງປັດໄຈພື້ນຖານນີ້ຈະບໍ່ຄ່ອຍນິຍົມຫຼາຍ, ແຕ່ຈະນິຍົມເອົາມາປະກອບກັບການວິເຄາະທາງປັດໄຈທາງເທັກນິກ. ເຊິ່ງປັດໄຈທາງເທັກນິກນັ້ນ, ປັດໄຈທາງເທັກນິກ ຫຼືວ່າ Technical Analysis ເປັນການວິເຄາະກຣາຟລາຄາໂດຍໃຊ້ຫຼັກການທາງສູດຄະນິດຕະສາດ. ເຊິ່ງຄິດຄົ້ນຂຶ້ນມາເປັນຫຼັກການ ຄິດຄົ້ນມາຈາກຮູບແບບເນາະ ທີ່ມັນເກີດຂຶ້ນຊ້ຳໆ ເພື່ອນຳມາເປັນຫຼັກການໃນການວິເຄາະຄວາມໜ້າຈະເປັນຂອງກຣາຟລາຄາ ຫຼືວ່າຄວາມໜ້າຈະເປັນຂອງແນວໂນ້ມນັ້ນເອງ. ເຊິ່ງເປັນທີ່ນິຍົມຫຼາຍ ເນື່ອງຈາກວ່າການວິເຄາະຄວາມໜ້າຈະເປັນໄປໄດ້ຈະມີຄວາມຊັດເຈນຫຼາຍຂຶ້ນ ແລະ ມີຮູບປະທຳຫຼາຍຂຶ້ນ. ເພາະວ່າເຮົາຈະເຫັນພຽງຕົວເລກ ແລ້ວວິເຄາະຕົວເລກ ມັນຈະຍາກແມ່ນບໍ່? ແຕ່ການວິເຄາະທາງເທັກນິກນີ້ຄືຈະເປັນ ເຮົາເຫັນເປັນພາບ ເຫັນເປັນຮູບປະທຳຫຼາຍຂຶ້ນ ຈະເຮັດໃຫ້ເຮົານັ້ນເຫັນພາບທີ່ຊັດເຈນ. ເຮົາກໍຈະຮູ້ວ່າເຮົາຄວນຈະ ເຂົາທຳການຊື້ຂາຍແບບໃດ. ເຊິ່ງຮູບປະທຳພວກນີ້ເນາະ ນັ້ນມັນສະທ້ອນມາຈາກຈິດຕະວິທະຍາຂອງນັກລົງທຶນນັ້ນເອງ, ເຊິ່ງມັນເກີດຈາກຮູບແບບທີ່ເກີດຂຶ້ນແບບນັ້ນແບບນີ້, ຫຼັກການແບບນັ້ນແບບນີ້ ແລະ ນຳມາວິເຄາະນຳກຣາຟລາຄາ. ເຊິ່ງເທັກນິກພວກນັ້ນກໍຈະຍົກຕົວຢ່າງເຊັ່ນ ເປັນເທຣນລາຍ, ເປັນການເບິ່ງເທຣນ, ເປັນການເບິ່ງແນວຮັບແນວຕ້ານ, ເປັນການໃຊ້ເຄື່ອງມືເພື່ອຈັບສັນຍານ ແລ້ວກະເປັນການໃຊ້ຮູບແບບແພັດເທີນຫຍັງຕ່າງໆເນາະ, ເຊິ່ງນັ້ນກໍຄື Technical Analysis ເຊິ່ງເປັນທີ່ນິຍົມຫຼາຍ ເພາະວ່າມັນຄ່ອນຂ້າງຈະໃຊ້ໄດ້ດີ ແລ້ວກະມີປະສິດທິພາບຄ່ອນຂ້າງສູງ. ເຊິ່ງອີກແບບໜຶ່ງກໍຄືເປັນການວິເຄາະແບບໃຊ້ເທັກນິຄໍຮ່ວມກັບຟັນດາເມັນທໍ ຫຼືວ່າການໃຊ້ເທັກນິກຮ່ວມກັບປັດໄຈພື້ນຖານ, ເຊິ່ງຈະໃຊ້ເທັກນິກໄປປະກອບກັບຂ່າວ ເພື່ອເບິ່ງຄວາມເປັນໄປໄດ້ທີ່ຂ່າວຈະອອກມາແບບໃດ ແລະ ລາຄາຈະເປັນໃນຮູບແບບໃດເນາະ. ສຳລັບປັດໄຈຕ່າງໆກໍຈະມີຢູ່ປະມານນີ້, ເຊິ່ງຖ້າເຮົາຮູ້ເລື່ອງຂອງເທັກນິກ, ມີຄວາມຮູ້ດ້ານເທັກນິກ, ເຮົາກະນຳມາເພື່ອວິເຄາະເຂົ້າທຳການຊື້ຂາຍນັ້ນເອງ.